ສະບາຍດີ ສະບາຍດີພີ່ນ້ອງທຸກຄົນເດີ. ມື້ນີ້ແມ່ຄົວເຮັດໝ່ຳ ໝ່ຳຊີ້ນງົວເນາະພີ່ນ້ອງເນາະ. ໝ່ຳຊີ້ນງົວນີ້ແມ່ຄົວໃສ່ສົ້ມຊີ້ນງົວທີ່ວ່າແມ່ຄົວເຮັດຄລິບກ່ອນໜ້ານີ້ເນາະ. ເອົາສົ້ມໂຕນັ້ນເລີຍເດີ ມາເຮັດເລີຍເດີພີ່ນ້ອງເດີ. ສຳລັບເຄື່ອງປະສົມກໍຈະມີປະມານນີ້ແຫຼະເນາະພີ່ນ້ອງເນາະ. ມີຫົວສີໄຄ ຫົວຂ່າ ກະທຽມ ໝາກເຜັດ ແລ້ວກະໝາກເຂືອເນາະ. ໝາກເຂືອນີ້ແມ່ຄົວບໍ່ມີໝາກເຂືອເຫຼືອງເດີ ກໍໃສ່ໝາກເຂືອທຳມະດາເນາະ. ໃສ່ຕາມໃຈມັກເດີ ສຳລັບເຄື່ອງເນາະ ໃສ່ຫຼາຍກໍຫອມຫຼາຍ ແຊບຫຼາຍເນາະ. ຊອຍນ້ອຍໆ ບາງໆລົງ. ສຳລັບສົ້ມນີ້ແມ່ຄົວໃສ່ສອງຫໍ່ເນາະ ຫໍ່ກໍບໍ່ໄດ້ຫໍ່ໃຫຍ່ພີ່ນ້ອງ ຫໍ່ມີດຽມເນາະ. ໄປຄັ້ນໃຫ້ມັນມົນໆ ແລ້ວກໍແມ່ຄົວມາຕຽມນ້ຳປຸງມັນເນາະ. ອັນນີ້ແມ່ນນ້ຳອຸ່ນເດີພີ່ນ້ອງເດີ ນ້ຳທີ່ວ່າຕົ້ມມາແລ້ວເນາະ ໃຫ້ມັນເຢັນແລ້ວ ໃຫ້ມັນອຸ່ນລົງແລ້ວ ແລ້ວກໍເອົາເກືອແປ້ງນົວລົງໄປເນາະ. ຊີມເດີ ຊີມລົດຊາດ ແມ່ຄົວໃສ່ປະມານຫ້າບ່ວງແກງເນາະ ຫ້າບ່ວງແກງ ບໍ່ໄດ້ອັນຖ້ວຍນ້ອຍໆດອກ ອັນນີ້ຖ້ວຍນ້ຳແຈ່ວນີ້. ໃສ່ເກືອບ່ວງກາເຟໜຶ່ງ ໃສ່ແປ້ງນົວບ່ວງກາເຟໜຶ່ງ ແລ້ວກໍຊີມລົດຊາດທີ່ວ່າໃຫ້ມັນພໍດີເຄັມໜ້ອຍໜຶ່ງ ນົວໜ້ອຍໜຶ່ງເດີພີ່ນ້ອງເດີ. ຫຼັງຈາກເຮົາບີບສົ້ມເປັນທີ່ລຽບຮ້ອຍແລ້ວເນາະ ເຮົາກໍເອົາອັນເຄື່ອງທີ່ເຮົາຊອຍລົງມາເນາະ ກໍມີຄືແມ່ຄົວບອກໃນຕົ້ນຄລິບຫັ້ນແຫຼະເນາະ. ໃສ່ອັນເທົ່າທີ່ເຮົາມີເນາະ ຖ້າມີມະເຂືອເຫຼືອງກໍຊິແຊບກວ່ານີ້ເນາະ ແຕ່ຫາກມີມະເຂືອນີ້ກໍໃສ່ໄປຕາມນີ້ເລີຍພີ່ນ້ອງ. ຫຼັງຈາກໃສ່ເຄື່ອງຄົບຖ້ວນລຽບຮ້ອຍແລ້ວເນາະ ແມ່ຄົວກໍຈະຊາວ ຊາວ ຊາວໃຫ້ເຄື່ອງມັນເຂົ້າກັນໄປກັບອັນຊີ້ນສົ້ມໄປ ໃຫ້ມັນເຂົ້າກັບເຄື່ອງດີໆເນາະພີ່ນ້ອງເນາະ. ຫຼັງຈາກມັນເຂົ້າກັນທີ່ລຽບຮ້ອຍແລ້ວ ແມ່ຄົວກໍຈະໃສ່ອັນເຂົ້າຂົ້ວໄປສາມບ່ວງແກງເດີພີ່ນ້ອງເດີ. ຫຼັງຈາກໃສ່ເຂົ້າຂົ້ວໄປແລ້ວກໍຈະຊາວໆ ຄົນໆ ນວດໆໄປໜ້ອຍໜຶ່ງເນາະພີ່ນ້ອງເນາະ ໃຫ້ມັນເຄື່ອງປະສົມກັນເຂົ້າກັນກັບອັນ ໃຫ້ມັນຂັ້ນ ຫຍັງກໍ ໃຫ້ມັນເຂົ້າເນື້ອເຂົ້າໜັງຫັ້ນນະພີ່ນ້ອງ. ຫຼັງຈາກນັ້ນກໍໂຮຍນ້ຳຫວດລົງໄປເທື່ອລະໜ້ອຍ ເທື່ອລະໜ້ອຍ ຈົນມັນໝົດຫັ້ນລະພີ່ນ້ອງ ໝົດທີ່ເຮົາຕຽມມາຫັ້ນລະ. ແລ້ວກໍຫຼັງຈາກນັ້ນເຮົາກໍຊາວໆໄປຕື່ມເດີພີ່ນ້ອງເດີ ໃຫ້ອັນກະທຽມມັນຍຸບລົງໜ້ອຍໜຶ່ງ ໃຫ້ອັນອິນກຣີດຽນທີ່ວ່າເຮົາຊອຍມານີ້ມັນດິບເດ້ເນາະ ໃຫ້ມັນຍຸບລົງໜ້ອຍໜຶ່ງ ເພາະວ່າຈະໃຫ້ມັນໄດ້ອັນສົ້ມໄວຫັ້ນນະພີ່ນ້ອງ. ເພາະວ່າແມ່ຄົວຈະເອົາໄປປະໄວ້ຄືນໜຶ່ງເນາະ ແລ້ວຈະກິນເລີຍ ເພາະວ່າສົ້ມນີ້ມັນເປັນແລ້ວເນາະພີ່ນ້ອງເນາະ ສົ້ມນີ້ເປັນລຽບຮ້ອຍແລ້ວ ກໍເລີຍບໍ່ໄດ້ໃຊ້ເວລາດົນເນາະ. ຫຼັງຈາກເຮົາຊາວໆ ຄັ້ນໆໄປໜ້ອຍໜຶ່ງເນາະ ໃຫ້ມັນແຕ່ລະແນວຍຸບໄປລົງໜ້ອຍໜຶ່ງ ແລ້ວເຮົາຈະໃສ່ກ່ອງໄວ້ເດີພີ່ນ້ອງເດີ ໄດ້ໃສ່ກ່ອງໄວ້ແນວນີ້ລະພີ່ນ້ອງ ເຕັງໆມັນລົງໜ້ອຍໜຶ່ງ ເຕັກໆມັນລົງໜ້ອຍໜຶ່ງເນາະ ໃຫ້ມັນແໜ້ນເຂົ້າກັນໜ້ອຍໜຶ່ງຫັ້ນນະ ໃຫ້ອັນເຄື່ອງປະສົມມັນ ໃຫ້ມັນສົ້ມໄປນຳກັນກັບສົ້ມຊີ້ນງົວເຮົາເນາະພີ່ນ້ອງເນາະ. ຫຼັງຈາກຄືນໜຶ່ງແລ້ວເຮົາຈຶ່ງມາເບິ່ງນຳກັນເນາະ ວ່າມັນຈະເປັນແນວໃດ ບໍ່ໄດ້ໄວ້ດົນເດີພີ່ນ້ອງ. ຫຼັງຈາກຄືນໜຶ່ງແລ້ວກໍແມ່ນເຂົ້າຕູ້ເຢັນໄວ້ໂລດເດີພີ່ນ້ອງເດີ ຖ້າໄວ້ນອກດົນຫຼາຍມັນກໍຈະອັນສົ້ມໂພດຫັ້ນນະ ສຳລັບທ່ານໃດທີ່ວ່າບໍ່ມັກສົ້ມຫຼາຍເນາະ ແຕ່ສຳລັບແມ່ຄົວນີ້ພໍດີແຊບເລີຍ.